ການປະຖົມພະຍາບານເບື້ອງຕົ້ນເສັ້ນເລືອດຝອຍແຕກໃນສະໝອງ. ເມື່ອເສັ້ນເລືອດຝອຍທີ່ຢູ່ໃນສະໝອງແຕກ, ເລືອດຈະໄຫຼຊຶມອອກມາຢ່າງຊ້າໆ. ເມື່ອພົບກັບສະຖານະການຢ່າງນີ້, ຂໍໃຫ້ຕັ້ງສະຕິ, ບໍ່ວ່າຊ່ວງຈັງຫວະທີ່ເກີດເຫດນັ້ນຢູ່ບ່ອນໃດກໍຕາມ, ບໍ່ວ່າຈະເປັນຫ້ອງນ້ຳ, ຫ້ອງນອນ ຫຼື ຫ້ອງນັ່ງຫຼິ້ນ, ຂໍຢ່າໄດ້ມີການເຄື່ອນຍ້າຍຜູ້ປ່ວຍເປັນອັນເດັດຂາດ, ເພາະຖ້າມີການເຄື່ອນຍ້າຍຈະເຮັດໃຫ້ຕົວຊ່ວຍເຮັດໃຫ້ຮອຍແຕກຂອງເສັ້ນເລືອດຝອຍໃຫ້ຫຼາຍຂຶ້ນ. ສິ່ງທີ່ຄວນເຮັດທຳອິດຄື ປະຄອງຜູ້ປ່ວຍໃຫ້ແອ່ນນັ່ງຕົວຊື່ຕົງກ່ອນ, ລະວັງບໍ່ໃຫ້ລົ້ມລົງມາຄືນອີກ. ວິທີການປ່ອຍເລືອດ. ຖ້າຫາກໃນບ້ານມີເຂັມສີດຢາ ຈະເປັນການທີ່ດີທີ່ສຸດ. ຖ້າຫາກບໍ່ມີ, ໃຫ້ໃຊ້ເຂັມຫຍິບຜ້າກໍໄດ້, ແທງເຂົ້າໄປທີ່ປາຍນິ້ວມືທັງ 10 ນິ້ວຂອງຜູ້ປ່ວຍ, ບໍ່ກຳນົດຈຸດທີ່ແນ່ນອນ, ແຕ່ໃຫ້ຫ່າງຈາກປາຍເລັບນິ້ວມືພໍປະມານ. ແທງໃຫ້ມີເລືອດໄຫຼອອກມາ, ຖ້າເລືອດບໍ່ໄຫຼອອກມາ ໃຫ້ໃຊ້ມືຊ່ວຍບີບໄດ້ ນິ້ວລະໜຶ່ງຢອດ, ຕໍ່ມາຜູ້ປ່ວຍຈະຟື້ນຕື່ນຂຶ້ນມາ. ຖ້າມີອາການປາກບ້ຽວ, ໃຫ້ດຶງຫູທັງສອງຂ້າງຂອງຜູ້ປ່ວຍຈົນແດງ, ໃຫ້ແທງທີ່ດ້ານລຸ່ມອອກໄປຫູສອງຂ້າງ ຂ້າງລະສອງຄັ້ງ ຈົນມີເລືອດໄຫຼອອກມາ. ບໍ່ເຖິງນາທີ ປາກກໍຈະກັບຄືນມາສະພາບເດີມໄດ້. ແລ້ວໃຫ້ລໍຖ້າກະທັ່ງຜູ້ປ່ວຍຟື້ນສະພາບກັບມາເປັນປົກກະຕິ ໂດຍບໍ່ຮູ້ສຶກວ່າມີຫຍັງຜິດປົກກະຕິແລ້ວ ຈຶ່ງຄ່ອຍນຳສົ່ງຕໍ່ໄປຫາແພດ. ວິທີການຫຼີກລ່ຽງທີ່ບໍ່ຄວນເຮັດ. ຖ້າຫາກຖີບຮ້ອນ ບໍ່ຄວນອຸ້ມຂຶ້ນລົດໄປຫາແພດທັນທີ. ເກງວ່າໃນໄລຍະທາງຈະເກີດອາການຊັອກຂຶ້ນມາກໍໄດ້. ໄປເຖິງໂຮງໝໍ ເສັ້ນເລືອດຝອຍໃນສະໝອງຂອງເຂົາເຈົ້າອາດຈະແຕກເພີ່ມຂຶ້ນເກືອບໝົດ. ໃນກໍລະນີນີ້ທີ່ໂຊກດີບໍ່ເຖິງຕາຍ ກໍອາດຈະກາຍເປັນອຳມະພາດໄດ້. ຖ້າຫາກວ່າພວກເຮົາສາມາດຈົດຈຳວິທີການນີ້ ຈະສາມາດຊ່ວຍເຫຼືອໄດ້ທັນທີໃນຊ່ວງໄລຍະເວລາທີ່ສັ້ນໆ. ສາມາດເຮັດໃຫ້ຟື້ນຄືນຈາກຄວາມຕາຍໄດ້ອີກ ທັງຍັງຊ່ວຍໃຫ້ຮັກສາທີ່ໂຮງໝໍ ຫຼັງຈາກນັ້ນຈະມີຄວາມສົມບູນໃນ 1 ໃນ 100%.